ຈອກທີຫ້າ ເອົາອັນນັ້ນໄດ້ກ່ອນ ຫ້າ ຫ້າເລີຍ ຈອກທີສີ່ ຫ້າແລ້ວນີ້ ຈອກຫ້າແລ້ວນີ້ ງາຈຸ ເອີ. ໂອເຄ ໂອເຄ ເນ່ຍ ກ່ອນເຮົາຈະຮອດບ້ານ ບໍ່ແມ່ນເລື່ອງງ່າຍເນາະ ຕ້ອງຜ່ານດ່ານປະຕູແຕ່ລະອັນ ແຕ່ລະອັນກ່ອນເນາະ. ໄດ້ໄຂ່ກ່ອນ ຊຶບ ຊຶບ ໂອເຄ ໄປໄດ້. ນີ້ ແລ້ວກໍຕ້ອງໄດ້ອັດ. ໄປ. ໂອ້ ກິນເບຍເສີຍ ເອີ ແຕ່ເຊົ້າເລີຍນະ ເບຍລາວອ້ອມເຂົ້າ ມາຈະອີກຕື່ມໜຶ່ງປະຕູ ເບິ່ງຈັກປະຕູແລ້ວເກາະເມື່ອກີ້ ອັນນີ້ ສີ່ ຕົວນີ້ ອັນນີ້ອັນສຸດທ້າຍແລ້ວແມ່ນບໍ່? ຍັງຕໍ່ໜ້າອີກຈັກປະຕູ ເຂົ້າບ້ານເຂົາ ບ້ານເຂົາ ອ້າວ ຜ່ານດ່ານທີສີ່ ດ່ານທີສີ່ ເກັບເງິນຄ່າຜ່ານທາງ. ເນ່ຍ ຄົນບໍ່ທຳມະດາເນາະ ກ່ອນຈະຜ່ານດ່ານ ເອີ ຕ້ອງປົດລັອກກັນ ນີ້ ໂອເຄ ອຶບ ມາ ໃຫ້ແລ້ວກໍຕ້ອງອັດພ້ອມ. ອຶບ ໂອເຄ ຕ້ອງໄດ້ລັອກ. ເອົາລະ ສຳລັບໃນຕອນນີ້ ກຸດເອງກໍໄດ້ເດີນທາງເນາະ ມາຮອດທີ່ບ້ານລົງທາເນາະ ເຊິ່ງວ່າບ້ານລົງທາກໍເປັນໜຶ່ງບ້ານທີ່ວ່າຢູ່ໃນແຂວງຜົ້ງສາລີນະ ຢູ່ໃນເຂດເມືອງບຸນໃຕ້. ຫຼັງຈາກທີ່ວ່າເຮົາເດີນທາງມາເມື່ອກີ້ ເຮົາກໍຈະເຫັນວ່າຕ້ອງໄດ້ຜ່ານປະຕູບ້ານແຕ່ລະບ້ານມາເນາະ ສາມສີ່ຈຸດ ແລ້ວກໍປັດຈຸບັນເຮົາກໍໄດ້ມາຮອດເປັນທີ່ຮຽບຮ້ອຍ. ສຳລັບບັນຍາກາດຢູ່ທີ່ບ້ານນີ້ບອກເລີຍວ່າດີເນາະ ແລ້ວກໍແບບຮູ້ສຶກລຽບງ່າຍ ວິຖີຊີວິດແບບວ່າເບິ່ງແລ້ວຮູ້ສຶກແບບ ມັນຮູ້ສຶກສະບາຍໃຈນະທຸກຄົນ. ເວລາທີ່ເຂົ້າມາແລ້ວກໍເຮົາຈະເຫັນເນາະ ເຮືອນຊານບ້ານຊ່ອງຂອງປະຊາຊົນນີ້ ສ່ວນໃຫຍ່ກໍຍັງຄົງເປັນແບບດັ້ງເດີມ ແລ້ວກໍພິເສດກໍຄືວ່າແຕ່ລະຫຼັງຄາເຮືອນນີ້ ຄືຂອງເຜົ່າໂອມາເຮົາກໍຈະເຮັດດ້ວຍໄມ້ແປ້ນຊະສ່ວນໃຫຍ່ເນາະ ເຮືອນ ກຸດຄິດວ່າໜ້າຈະໂດຍພູມສັນຖານກໍຄືມັນຈະມີອາກາດເຢັນ ອາກາດໜາວ ສະນັ້ນໄມ້ແປ້ນກໍຖືວ່າຈະເປັນໜຶ່ງໃນ ອັນນ່າ ວັດສະດຸທີ່ວ່າສາມາດປ້ອງກັນລົມພັດເຂົ້າໄປໃນເຮືອນ ບໍ່ໃຫ້ເຮົາໜາວເຢັນໄດ້ນັ້ນເອງເນາະ. ແລ້ວກໍອີກຢ່າງໜຶ່ງກໍຄືປະຊາຊົນຢູ່ນີ້ສ່ວນໃຫຍ່ເພິ່ນກໍຈະຫຍິບປັກຖັກແສ້ວເນາະ ເປັນເລື່ອງປົກກະຕິເນາະ ເປັນວັດທະນະທຳຂອງຜູ້ຄົນຢູ່ນີ້ຢູ່ແລ້ວເນາະ. ກໍຄືຈຸດພິເສດຈຸດເດັ່ນກໍຄືແມ່ຍິງກໍຕ້ອງໄດ້ຫຍິບຜ້າ ປັກຜ້າເປັນລວດລາຍຂອງເຜົ່າໂອມານະ ບໍ່ວ່າຈະເປັນລາຍເມຍກູເນາະ ຜາລະຜິວ ຫຍັງຈັກຢ່າງເນາະ ກຸດເອງກໍບໍ່ຈື່ຊື່ ເພາະວ່າເປັນສຳນຽງຂອງເຜົ່າໂອມາ. ແລ້ວກໍອີກຕື່ມລາຍໜຶ່ງເນາະ ກຸດບໍ່ຈື່ ມັນເປັນສຳນຽງແບບໂອມາ ກໍເລີຍຄ່ອນຂ້າງຍາກເນາະ. ດຽວກຸດຈະພາທຸກຄົນຍ່າງເລາະເບິ່ງບັນຍາກາດຢູ່ບ້ານນີ້ເນາະ ວ່າຈະເປັນແນວໃດເນາະ. ນີ້ເນາະ ຖືວ່າຈະເປັນບັນຍາກາດຢູ່ທີ່ໝູ່ບ້ານລົງທາ ເປັນໝູ່ບ້ານໜຶ່ງເນາະ ທີ່ຕັ້ງຢູ່ເຂດບຸນໃຕ້ເນາະ ແຂວງຜົ້ງສາລີ ເປັນໝູ່ບ້ານຂອງຊົນເຜົ່າໂອມາ ເຊິ່ງວ່າເປັນອີກໜຶ່ງບ້ານທີ່ຈັດຢູ່ໃນເຈັດບ້ານຂອງເຜົ່າໂອມາ ເພາະວ່າຜົ້ງສາລີກໍຈະມີທັງໝົດເຈັດບ້ານເນາະ ທີ່ເຜົ່າໂອມາອາໄສຢູ່ເນຍທຸກຄົນ. ບັນຍາກາດດີເນາະ ສະຫງົບ ສະຫງົບເນາະ ເນຍ. ສຸດຍອດເນາະ ເນາະ ລາວຕາກຜ້າ ມີຊານ ມີລະບຽງເຮືອນເນາະ ທີ່ເບິ່ງແລ້ວກະແບບດັ້ງເດີມ. ເຮົາຈະຍ່າງເລາະເບິ່ງນຳກັນເນາະ ບັນຍາກາດຢູ່ບ້ານແຫ່ງນີ້ເນາະ. ແລ້ວກໍເນຍ ເຮົາກໍຈະໄດ້ເຫັນເນາະ ປະຊາຊົນເພິ່ນປັກຜ້າ ແຊວຜ້າເນາະ ກະສ່ວນໃຫຍ່ຢູ່ໃນເຂດໝູ່ບ້ານແຫ່ງນີ້ເນາະ. ສະບາຍດີ ເນຍ ສະບາຍດີ. ມ່ວນຫຼາຍ ມ່ວນຫຼາຍ. ງາມແທ້ ເພງ ຊື່ເພງງາມແທ້ ງາມແທ້. ນອນຊີເດີ ນອນຊີ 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 ນອນຊີເດີ ນອນຊີໄດ້ຈໍກັນ ຈໍທີຫ້າແລ້ວ ອັນນັ້ນໄດ້ກ່ອນ ຫ້າ ຫ້າແລ້ວນີ້ ຈໍທີສີ່ແລ້ວ ແຊບເນາະ ຫ້າແລ້ວນີ້ ຈໍຫ້າແລ້ວນີ້ ງາຈຸ ຈໍຫ້າແລ້ວນີ້ ງາຈຸ ງາຈຸແລ້ວ ງາຈຸ ກິນສົມບັກໃສ່ ງາຈຸ ດໍຈີ ດໍຈີແລ້ວ ໂອເຄ ຢ່າດີເດີ ບໍ່ຕ້ອງເລີຍ ເອົາ ດໍຈີ. ເອົາລະ ສຳລັບຕອນນີ້ເນາະ ຫຼັງຈາກທີ່ພວກເຮົາໄດ້ເດີນທາງມາເຂດໝູ່ບ້ານຫຼົງທາງ ຢູ່ທີ່ເມືອງບຸນໃຕ້ ເຊິ່ງວ່າຈຸດທີ່ພວກເຮົາຈະຂຶ້ນໄປນີ້ກໍຈະເປັນ ເພິ່ນເອີ້ນວ່າເປັນໜອງອີ່ຫຍັງນະອ້າຍ? ໜອງແດງ ໜອງແດງເນາະ. ມື້ນີ້ເຮົາກໍໄດ້ອ້າຍຄຳແພງ ເພິ່ນຈະເປັນຄົນພາເຮົາຂຶ້ນໄປເນາະ. ໜອງແດງນີ້ມັນເປັນໜອງທີ່ເກີດຂຶ້ນແນວໃດອ້າຍ? ໜອງນີ້ກໍມາຮັບເປັນໜອງທຳມະຊາດ ໜອງທຳມະຊາດ. ແມ່ນ ມີມາດົນແລ້ວບໍ່? ໂອ້ ດົນແລ້ວ. ຕັ້ງແຕ່ມີດິນແລ້ວກໍເຖິງຈະແມ່ນມີໜອງແລ້ວອັນນີ້. ຕັ້ງແຕ່ປານີ້ ໂອ້ ປາກໍຈັກ 100 ປີພຸ້ນນີ້ ເນາະ. ສັງເກດເບິ່ງຕົ້ນໄມ້ອ້ອມບໍລິເວນນີ້ ຖືວ່າເປັນຕົ້ນໄມ້ທີ່ຄິດວ່າໜ້າຈະມີອາຍຸຫຼາຍເນາະ. ແມ່ນ ຖືວ່າເຂດນີ້ເພິ່ນເອີ້ນວ່າເປັນປ່າ ເພິ່ນເປັນປ່າສະຫງວນເລີຍແມ່ນບໍ່? ແມ່ນ ຖືວ່າເປັນປ່າຕ້ອງຫ້າມ ຫ້າມຄົນມາຕັດໄມ້. ແມ່ນ ເພາະວ່າມັນມີ ເຂດນີ້ເພິ່ນມີຊື່ພູບໍ່? ເພິ່ນເອີ້ນວ່າພູຫຍັງອັນນີ້? ບໍ່ຮູ້ຄືກັນນະ ຮູ້ແຕ່ວ່າເປັນເຂດບໍລິເວນໄປບ່ອນຈຸດໜອງແດງເນາະ. ແຕ່ສັງເກດເບິ່ງອ້ອມຂ້າງນີ້ ຖືວ່າຈະມີຕົ້ນໄມ້ຫຼາຍໆປະເພດ ຫຼາຍຊະນິດ. ອາຍຸນີ້ຄິດວ່າໜ້າຈະບໍ່ຕ່ຳກວ່າ 100 ຮອດບໍ່ອ້າຍ? ເຫຼືອ ເຫຼືອເນາະ ເຫຼືອກວ່າ 100. ຖືວ່າອຸດົມສົມບູນເລີຍນະ ຄືສັງເກດເຫັນເນາະ ອ້ອມຂ້າງນີ້ ແມ່ນ ຕົ້ນໄມ້ໃຫຍ່ບັກຫຼາຍໆ. ໂອ້ ຟີລແບບຄືຢູ່ຕ່າງປະເທດເລີຍ. ແຕ່ກ່ອນນີ້ບ້ານອ້າຍຄຳແພງກໍຢູ່ນີ້ບໍ່ ຫຼືວ່າຢູ່ໃສ? ແຕ່ກ່ອນເຂົາຢູ່ເທິງນີ້. ແລ້ວກໍແຍກກັນ. ອໍ ແຕ່ກີ້ອັນເຜົ່າມາເຮົານີ້ຢູ່ໂຮມກັນບໍ່ ຫຼືວ່າເຮົາແຍກກັນເປັນແຕ່ລະບ້ານ ແຕ່ລະບ້ານແບບນີ້ດົນບໍ່? ແຕ່ກີ້ກໍໄທເຮົາເຈັດໝູ່ບ້ານກໍມີແຕ່ຢູ່ບ້ານດຽວກັນ. ແຕ່ກໍແຍກອອກໄປຄົນລະບ້ານ. ໂດຍ ແຕ່ກີ້ກໍຄົນບ້ານດຽວກັນ ແລ້ວກໍແຍກອອກເປັນສີ່ບ້ານ. ໂດຍ ແຕ່ຖ້າຈາກສີ່ບ້ານມາແລ້ວ ປັດຈຸບັນນີ້ເຈັດບ້ານ. ໃກ້ຊິຮອດແລ້ວບໍ່ນີ້? ເອີ ຮອດແລ້ວ ຮອດແລ້ວ ນີ້. ໂອ້ ຄວາມຈິງເຂດນີ້ນະເນາະ ພັດທະນາເປັນບ່ອນທ່ອງທ່ຽວໄດ້ສະບາຍເລີຍເນາະ. ຕອນນັ້ນເຂົາເຈົ້າສ້າງໄດ້ມາລົງທຶນໃຫ້ເຂົາເຈົ້າອັນນັ້ນເດ້ 30 ລ້ານໃຫ້ເຂົາເຈົ້າ ພວກມາທ່ຽວຫັ້ນເນາະ ມີສອງພັນ ໝ່ອງເສົານະ. ເຂົາເຈົ້າເພິ່ນລົງທຶນໃຫ້ ແລ້ວກໍເຂົາເຈົ້າມາຕຳຕຸບຢູ່ຫັ້ນອັນໜຶ່ງ ພະນະທ່ານອອງ ອາສັງລໍລີ ອາສັງລໍລີນັ້ນແຫຼະ. ຈະເບິ່ງເຂດນີ້ ແລ້ວເຂົາເຈົ້າດຽວນີ້ຕູບບໍ່ມີແລ້ວ. ອໍ ເທແລ້ວ. ເຊິ່ງວ່າຢູ່ໃນເຂດອັນນ່າແຖວນີ້ ຄັນຊິວ່າຢູ່ແຖວບ້ານລົງທາງ ແຖວອັນນ່າບ້ານນານ້ຳເຮົາເນາະ. ແມ່ນ ຖືວ່າທ່ານອາສັງລໍລີເພິ່ນກໍມັກມາຢ້ຽມຢາມຕະຫຼອດເນາະ. ແມ່ນ ເພາະວ່າບ້ານເກີດເມືອງນອນເພິ່ນຢູ່ໃສນະອ້າຍ? ບ້ານເກີດເມືອງນອນກໍຢູ່ນານ້ຳ ຢູ່ນານ້ຳເນາະ. ແມ່ນ ໂອເຄ ຮອດແລ້ວ. ສາເຫດທີ່ໄດ້ຊື່ໜອງແດງນີ້ເພິ່ນມາຈາກຫຍັງ? ໜອງແດງແປວ່າອັນຕອນແຕ່ກີ້ເປັນໜອງເງືອກນະນີ້. ໜອງເງືອກ. ເອີ ອໍ ເປັນຂອງພາສາຈີນ ເປັນພາສາຈີນ ພາສາຫໍເນາະ ເອີ້ນວ່າຫຼົງທາງຫັ້ນນະ ເປັນໜອງເງືອກເພິ່ນວ່າ. ອໍ ຫຼົງທາງ. ແມ່ນ ຫຼົງທາງເປັນພາສາຈີນ. ແມ່ນ ແປກໍຄືເປັນໜອງເງືອກ. ແມ່ນ. ອໍ ສະແດງວ່າບ້ານຫຼົງທາງນີ້ເປັນສຳນຽງເປັນພາສາຈີນ. ເພາະວ່າເຂົາເຈົ້າເປັນ ບໍ່ ອັນ ຊື່ຂອງໜອງໂຕນີ້ຫັ້ນແຫຼະ. ຊື່ຂອງໜອງ. ແມ່ນ ຖ້າມາເປັນຊື່ບ້ານ. ແມ່ນ ເປັນຊື່ບ້ານ. ອໍ ໄປພຸ້ນລະ ຢ່າວ່ານຳອື່ນນະ ຖ່າຍຮູບລວມ ຢາກໄດ້ຮູບລວມນີ້ແຫຼະ. ນີ້ ດຽວເຮົາຈະລອງຍ່າງສຳຫຼວດເບິ່ງເນາະ. ໂອເຄ ດຽວຕອນນີ້ເຮົາ ເນີ້ຍທຸກຄົນ ຄື ຢູ່ໃນເຂດບໍລິເວນນີ້ເນາະ ຕາມທີ່ຖາມຊາວບ້ານນັ້ນ ກໍຖືວ່າເປັນໜອງທີ່ເກີດຂຶ້ນທຳມະຊາດ ແລ້ວກໍມັນຈະບໍ່ມີແຫ້ງເລີຍເນາະ ບໍ່ມີແຫ້ງ ຖືວ່າຈະອຸດົມສົມບູນແບບນີ້ຕະຫຼອດ. ກໍຍ້ອນ ສ່ວນໜຶ່ງກໍຍ້ອນວ່າເຂດບໍລິເວນນີ້ເນາະ ຄືສັງເກດເຫັນຢູ່ຈຸດນີ້ນະ ຄືຕົ້ນໄມ້ໃຫຍ່ຫຼາຍເນາະ ຈະມີຕົ້ນໄມ້ໃຫຍ່ຫຼາຍ ແລ້ວກະເປັນປ່າສະຫງວນແທ້ໆເນາະ ທີ່ເພິ່ນບໍ່ໃຫ້ມີການຕັດໄມ້ທຳລາຍປ່າເນາະ. ຫາກວ່າພົບເຫັນກໍຖືວ່າມີການປັບໃໝ. ແລ້ວກະບັນຍາກາດ ອາກາດເຂົ້າມາທາງດ້ານໃນນີ້ ຮູ້ສຶກແບບ ໂອ້ຍ ເຢັນ ເຢັນເລີຍແຫຼະທຸກຄົນນີ້. ບັນຍາກາດນີ້ບອກເລີຍວ່າຄືແບບເປັນປ່ານະ ປ່າໃຫຍ່ ປ່າດົງດິບ ຕົ້ນໄມ້ໃຫຍ່ຫຼາຍ. ເຊິ່ງແນ່ນອນ ກໍຄິດວ່າຄັນຖ້າສະຖານທີ່ທ່ອງທ່ຽວຈຸດນີ້ ຫຼືວ່າບ່ອນນີ້ນະ ໄດ້ມີການຮັບການພັດທະນາ ຫຼືວ່າເຜີຍແຜ່ໄປໃຫ້ທຸກຄົນໄດ້ຮູ້ເນາະ ກໍຄິດວ່າໜ້າຈະເປັນບ່ອນໜຶ່ງ ເປັນບ່ອນທ່ອງທ່ຽວຢູ່ທາງເຂດເມືອງບຸນໃຕ້ເນາະ ແຂວງຜົ້ງສາລີໄດ້ເນາະ. ເຊິ່ງວ່າໜອງນີ້ ດຽວກູຈະພາໃຫ້ທຸກຄົນໄດ້ເບິ່ງເນາະ. ເນີ້ຍ ໜອງກໍຈະເປັນແບບນີ້ເລີຍ ເຊິ່ງເພິ່ນເອີ້ນວ່າເປັນໜອງ ໜອງແດງເນາະ ຫຼືວ່າຈຸດນີ້ເນາະ ຕາມຄວາມເຊື່ອຂອງຊາວບ້ານຢູ່ນີ້ ເພິ່ນກໍຈະບອກວ່າຈະມີເງືອກເນາະ ເປັນຄົນ ເປັນຜູ້ທີ່ປົກປັກຮັກສາ ເປັນຜູ້ທີ່ຢູ່ອາໄສຈຸດນີ້ ທີ່ຄອຍຮັກສາແຫຼ່ງນ້ຳແຫ່ງນີ້ບໍ່ໃຫ້ມັນເຫືອດແຫ້ງໄປເນາະ. ຖືວ່າຈະສ້າງຄວາມອຸດົມສົມບູນໃຫ້ແກ່ ພຶກສານານາພັນ ຕົ້ນໄມ້ໃບຫຍ້າ ລວມເຖິງບັນດາສັດຕ່າງໆ ກໍຕ້ອງມາອາໄສ. ຕົ້ນໄມ້ນີ້ແບບອຸດົມສົມບູນແລ້ວ ແຕ່ວ່າຈຸດນ້ຳນະ ນ້ຳທີ່ຢູ່ບ່ອນຈຸດນີ້ນະ ໜອງແດງແຫ່ງນີ້ນະ ຄືຈະຢູ່ເທິງໝູ່ບ້ານອີກຕື່ມ ໝາຍຄວາມວ່າຈະຍ່າງຂຶ້ນພູມາເນາະ. ພວກເຮົາຍ່າງຂຶ້ນພູມາແລ້ວກໍຈະມາມີໜອງນ້ຳຢູ່ນີ້. ບອກເລີຍວ່າ ໂອ້ ຄັກຫຼາຍ ມະຫັດສະຈັນເນາະ ມະຫັດສະຈັນ ທຳມະຊາດສ້າງຂຶ້ນເນາະ. ແຕ່ວ່າບອກເລີຍວ່າອາກາດໜາວນີ້ ອັນນີ້ຄືຊິຄັກເວີຍເນາະ. ອາກາດໜາວນະ ຍາມໜາວນີ້ແຫຼະ ມາກາງເຕັນ ນອນແຄມຢູ່ນີ້ ກູເຊື່ອວ່າໜ້າຈະພິເສດສຸດເລີຍເນາະ. ເນີ້ຍ ກູໃຫ້ເບິ່ງເນາະ ຕົ້ນໄມ້ ຕົ້ນໄມ້ນີ້ແບບວ່າຕົ້ນໃຫຍ່ຫຼາຍຕົ້ນເລີຍເນາະ. ໂອ້ ສະອອນເນາະ ສະອອນ. ຈຸດນີ້ເຮົາຈະເຫັນຮ່ອງຮອຍເນາະ ຂອງສັດລ້ຽງ ໜ້າຈະແມ່ນໝູເນາະ ມາຈຸດດິນນີ້ ໜ້າຈະມີໝູມາຈຸດເອົາດິນນີ້ ໝູມາຈຸດດິນເນາະ ແຄມນ້ຳ. ແລ້ວກໍບັນດາທີມງານ ດຽວເຮົາຈະຖ່າຍຮູບເປັນທີ່ລະນຶກເນາະ. ສອງ ສາມ. ເນີ້ຍ ຄືແບບຄວາມຈິງຄືເຮົາເຂົ້າມາໃນເນາະ ເຮົາຈະເຫັນວ່າໜຶ່ງກໍຄືແບບຕົ້ນໄມ້ຫຼາຍເນາະ ຕົ້ນໄມ້ຫຼາຍ ແມ່ນບໍ່ມືກ້ອງ? ແມ່ນແລ້ວ. ໂອ້ ຖືວ່າອາກາດເຢັນ ຮູ້ສຶກວ່າ ໂອ້ ງາມຫຼາຍ ແດດສ່ອງ ດີແດດສ່ອງ. ເປັນປ່າໃຫຍ່ທີ່ແບບອາກາດລົມເຢັນຂະໜາດ ຄືແບບຕົ້ນໄມ້ບາງຕົ້ນຈົນແບບວ່າອາຍຸແກ່ເອງ ແລ້ວກໍລົ້ມເອງ ຕາຍເອງຊະສ່ວນໃຫຍ່ ເພາະວ່າປ່ານີ້ເປັນປ່າສະຫງວນທີ່ເພິ່ນຫ້າມ ເພິ່ນອະນຸລັກແທ້ໆເນາະ. ຄືແບບບັນຍາກາດຊິບັນຍາຍໄດ້ ກໍຄືແບບວ່າ ຄືເຮົາເຂົ້າມາແລ້ວ ມັນເຫັນເຖິງຄວາມສະຫງົບ. ແມ່ນ. ສະຫງົບ ແລ້ວກໍແບບວ່າ ຄືຕົ້ນໄມ້ຢືນຕົ້ນທຸກໆລຳນີ້ເກືອບຊ້ຳໆກັນໝົດເນາະ. ແມ່ນ. ຊ້ຳໆກັນໝົດທຸກໆຕົ້ນ. ແລ້ວຮູ້ສຶກວ່າບໍ່ເປັນປ່າດົກເນາະ ບໍ່ວ່າແບບບໍ່ເປັນປ່າຮົກເນາະ. ແມ່ນ ບໍ່ຮົກເລີຍ. ເປັນປ່າ ອາດຈະດ້ວຍແບບມັນຮົ່ມເດ້ ມັນຮົ່ມ ມັນເຮັດໃຫ້ທາງພື້ນມັນບໍ່ມີຫຍ້າເນາະ. ເໝາະກັບການມາຕັ້ງແຄມປິກນິກ. ໂອ້ ຕັ້ງໄຟຟິງ. ສຸດຍອດເລີຍ. ມາກັບກິກກັບ ເອີຍ ເອີຍ ຢ່າ ຢ່າ ຢ່າລະ ຢ່າລະ. ກັບເມຍກັບລູກ. ນີ້ຄ່ອຍດີ. ໂອ້ ຕົວນີ້ ບໍ່ແນ່ໃຈວ່າເພິ່ນເອີ້ນຕົວນີ້ຫຍັງວະນີ້. ໂອ້ຍ ຄືເປືອກບັກໜາໆນີ້. ແມ່ນ. ດຽວໆ ຈັບເປືອກນີ້ກັບຈັບໜ້ານີ້. ເອົ້າ ໂອ້ ຄືກັນເລີຍ. ເອົ້າ ບໍ່ແມ່ນລະ. ໂອ້ ຖືວ່າຕົ້ນນີ້ມີອາຍຸນີ້ ໜ້າຈະປະມານ ເພິ່ນວ່າບໍ່ຕ່ຳກວ່າ ຕົ້ນບໍ່ຕ່ຳກວ່າລະດັບ 100. ໂອ້ ຕ້ອງ 100 ຂຶ້ນໄປ. ເທົ່າທີ່ເບິ່ງກໍສົມຄວນ ທັງໃຫຍ່ທັງສູງ. ມີໃຫ້ຢູ່ໃນເຟຣມ. ເອົາລະ ແລ້ວກໍທັງໝົດນັ້ນຖືວ່າເປັນຄລິບທີ່ກູໄດ້ພາທຸກຄົນເນາະ ມາເບິ່ງ ຈຸດທີ່ເອີ້ນວ່າເປັນໜອງແດງເນາະ ຢູ່ທີ່ໝູ່ບ້ານລົງທາງ ທາງເມືອງບຸນໃຕ້ ແຂວງຜົ້ງສາລີເນາະ ເປັນໜຶ່ງໃນຈຸດທີ່ຄິດວ່າກະອາດຈະເປັນຈຸດເດັ່ນຂອງບ້ານນີ້ ແລ້ວກະກາຍເປັນຈຸດທ່ອງທ່ຽວຂອງໝູ່ບ້ານນີ້ໄປອີກຕື່ມເນາະ ເຊິ່ງວ່າທີມງານເຮົາກະພາກັນມາຢ້ຽມເບິ່ງ ຄືບອກເລີຍວ່າເປັນຫຍັງທີ່ພິເສດຫຼາຍ ແລ້ວກະເປັນສິ່ງທີ່ມະຫັດສະຈັນຫຼາຍເນາະ ທີ່ວ່າມີໜອງຢູ່ທາງເທິງພູ ແລ້ວກໍມີຕົ້ນໄມ້ຫຼາຍໆພັນຕົ້ນທີ່ຍັງຄົງອຸດົມສົມບູນ ແລ້ວກໍເພິ່ນສະຫງວນໄວ້ເນາະ ບໍ່ໃຫ້ຜູ້ໃດຕັດເນາະ. ລະຄລິບນີ້ກໍຖືວ່າຈົບພຽງເທົ່ານີ້ເນາະ. ຂໍຂອບໃຈທຸກຄົນທີ່ວ່າໄດ້ແວະເຂົ້າມາຕິດຕາມຮັບຊົມຊ່ອງຂອງກູດເນາະ. ຫາກວ່າໃຜທີ່ຕ້ອງການຢາກຈະຮູ້ສະຖານທີ່ນີ້ຢູ່ໃສ ກູດບອກເລີຍວ່າຢູ່ທີ່ທາງບ້ານລົງທາງ ເມືອງບຸນໃຕ້ ແຂວງຜົ້ງສາລີ. ສະນັ້ນກໍຢ່າລືມມາແວະມາຊົມໄດ້ເນາະ. ຖາມເລື່ອງຂີ່ຍົນ ເຮົາວ່າຊິໄປຖາມຫຍັງ ເລີ່ມຖາມມັນ.